າຍດີອາຈານ, ນ້ອງມີຊື່ວ່ານາງ ວິໄລທິບ ເມກສະຫວ່າງ ເປັນນັກສຶກສາການແພດປີທີ 1. ມື້ນີ້ຈະມາສາທິດໃນຫົວຂໍ້ ການສັກຢາເຂົ້າກ້າມຊີ້ນກົ້ນ ຫຼື ທາງ IM. ກ່ອນອື່ນເຮົາໄປເບິ່ງປະຫວັດຄົນເຈັບ. ຄົນເຈັບຊື່ວ່ານາງນ້ອຍ ອາຍຸ 30 ປີ ຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ ເຂົ້າໂຮງໝໍດ້ວຍອາການໄຂ້ສູງ ຢູ່ຫ້ອງເບີ 2 ຕຽງເບີ 2. ຕາມແຜນການປິ່ນປົວຂອງທ່ານໝໍແມ່ນໃຫ້ສັກຢາປາຣາເຊຕາໂມນເຂົ້າທາງກ້າມຊີ້ນກົ້ນ IM 2 ml. ກ່ອນອື່ນເຮົາກໍເຂົ້າໄປຫາຄົນເຈັບ. ໂດຍ ສະບາຍດີເອື້ອຍ. ເອື້ອຍຊື່ຫຍັງເດ? ຊື່ນາງນ້ອຍ. ອາຍຸຈັກປີ? 30. ບ້ານເມືອງຢູ່ໃສເດ? ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ. ໂດຍ ນ້ອງເອງມີຊື່ວ່ານາງ ວິໄລຈິດ ເມກສະຫວ່າງ ເປັນນັກສຶກສາການແພດທີ່ລົງຝຶກງານຢູ່ຂະແໜງນີ້. ມື້ນີ້ນ້ອງຈະມາສັກຢາເຂົ້າກ້າມຊີ້ນກົ້ນໃຫ້ເອື້ອຍເດີ. ເພາະວ່າເອື້ອຍຫັ້ນມີອາການໄຂ້ສູງ. ຕາມແຜນການປິ່ນປົວຂອງທ່ານໝໍແມ່ນໃຫ້ສັກຢາປາຣາເຊຕາໂມນເຂົ້າທາງກ້າມຊີ້ນກົ້ນເດີ. ກ່ອນອື່ນນ້ອງຂໍກວດຢາທີ່ເອື້ອຍຊື້ມາກ່ອນເດີ. ໂດຍ ຢາຄົບເນາະເອື້ອຍ. ລ້າງມືໃຫ້ຄົບຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ເຮົາກໍມາກວດເບິ່ງຢາວ່າຖືກຊະນິດຢາທີ່ທ່ານໝໍສັ່ງແລ້ວບໍ່ ແລ້ວກໍຄຳນວນຢາທີ່ຈະໃຫ້ຄົນເຈັບນຳ. ຖືກແລ້ວຢາ. ຫຼັງຈາກນັ້ນເຮົາກໍຈະໄປກຽມອຸປະກອນ. ອຸປະກອນກໍຈະມີຢາທີ່ຄົນເຈັບຊື້ມາຕາມທີ່ໝໍສັ່ງ ແລ້ວກໍມີຜ້າທາດຮອງອຸປະກອນ ມີຊາມໝາກຖົ່ວສອງໃບສຳລັບໃສ່ຜ້າແຊ ແລ້ວກະຊາມໝາກຖົ່ວໃສ່ຂີ້ເຫຍື້ອ, ມີຈອກສອງຈອກສຳລັບສຳລີແຫ້ງ ສຳລີປຽກ, ມີຖົງມືສະອາດ, ຜ້າປິດປາກ ເຫຼົ້າ 70 ຂວດ ແລະ ແປ້ງເສີບ. ຫຼັງຈາກນັ້ນເຮົາກໍຈະມາຢອດເຫຼົ້າໃສ່ສຳລີ. ກ່ອນເຮົາຈະຢອດ ເຮົາເບິ່ງວັນເດືອນປີໝົດອາຍຸ ແລະ ຢອດອອກສອງຫາສາມຢອດ ເພື່ອປ້ອງກັນການຕົກຕະກອນ ແລະ ການຕິດເຊື້ອບໍລິເວນປາກຂວດ. ຄີບສຳລີໃສ່ຊາມໝາກຖົ່ວທີ່ມີຜ້າແຊ ໂດຍເຮົາຈະແຍກເບື້ອງປຽກ ແລະ ເບື້ອງແຫ້ງ. ຈາກນັ້ນກໍມາໃສ່ຖົງມືສະອາດ. ຈາກນັ້ນກໍມາແກະສະແລງ. ເຮົາເບິ່ງວັນເດືອນປີໝົດອາຍຸ ແລ້ວກໍເບິ່ງຮອຍຈີກຂາດ. ເຮົາຈະໃຊ້ສະແລງເບີ 5. ເຂັມດູດຢາ ເຮົາກໍຈະເບິ່ງວັນເດືອນປີໝົດອາຍຸ ຮອຍຈີກຂາດ ໂດຍເຮົາຈະໃຊ້ເປັນເບີ 16. ຖິ້ມໃສ່ຂີ້ເຫຍື້ອທົ່ວໄປ. ຈາກນັ້ນເຮົາກໍຈະມາສັງເກດເບິ່ງວ່າຢາຖືກຕ້ອງແລ້ວບໍ່ ແລ້ວກະສັງເກດເບິ່ງເທິງຫົວຫຼອດຢາວ່າມີນ້ຳຢາຕົກຄ້າງບໍ່, ຖ້າມີໃຫ້ເຮົາດີດລົງ. ຫຼັງຈາກດີດແລ້ວ ເຮົາກໍຈະເຊັດດ້ວຍສຳລີປຽກ. ຫຼັງຈາກເຊັດແລ້ວ ເຮົາກໍສັງເກດເບິ່ງ ຖ້າມັນມີຈຸດຢູ່ບ່ອນໃດ ໃຫ້ປິ່ນເບື້ອງນັ້ນອອກໄປ ແລ້ວເຮົາກໍຈະຫັກ. ຫັກ ເຮົາກໍສັງເກດເບິ່ງສະພາບແວດລ້ອມວ່າມີຄົນບໍ່, ເຮົາກໍຕ້ອງຫັກໃຫ້ຫຼີກລ່ຽງກັບຄົນ ເພື່ອປ້ອງກັນເສດແກ້ວໄປຖືກຄົນອື່ນ. ແລ້ວກໍເຮົາໃຫ້ຫັກໃຫ້ສ່ຳກັບລະດັບແອວ ເພື່ອປ້ອງກັນຕົວເອງນຳ. ແລ້ວກໍຖິ້ມໃສ່ຖັງຂີ້ເຫຍື້ອທີ່ມີຄວາມແຫຼມຄົມ. ແລ້ວເຮົາກໍຈະມາປ່ຽນຫົວເຂັມ ເປັນເຂັມດູດຢາ ແລ້ວເຮົາກໍຈະດູດຢາ ໂດຍເຮົາຈະບໍ່ໃຫ້ປາຍເຂັມຖືກປາກຂອງຫຼອດຢາ. ແລ້ວເຮົາກໍຈະມາແກະຫົວ. ແລ້ວເຮົາກໍຈະເຊັດດ້ວຍສຳລີປຽກເປັນຮູບກົ້ນຫອຍ. ເຮົາຈະເບິ່ງວັນເດືອນປີໝົດອາຍຸກ່ອນ ກ່ອນທີ່ເຮົາຈະດູດທຸກຄັ້ງ, ບໍ່ວ່າຈະເປັນຢາຊະນິດໃດກໍຕາມ, ເຮົາຈະເບິ່ງວັນເດືອນປີໝົດອາຍຸ. ແລ້ວເຮົາກໍຈະສີດຢາເຂົ້າໄປ. ແລ້ວເຮົາກໍຈະແກວ່ງສັ່ນຢາ, ສັງເກດເບິ່ງວ່າຢາແຕກໂຕແລ້ວບໍ່. ຖ້າຢາແຕກໂຕດຽວແລ້ວ ເຮົາກໍຈະດູດຢາ. ກ່ອນທີ່ເຮົາກໍດູດອາກາດເຂົ້າໄປກ່ອນ 2 ml ເພາະວ່າຕາມແຜນການປິ່ນປົວຂອງທ່ານໝໍແມ່ນໃຫ້ໃສ່ຢາໃຫ້ຄົນເຈັບ 2 ml. ສີດອາກາດເຂົ້າໄປ. ກ່ອນທີ່ເຮົາຈະຖິ້ມ ເຮົາກໍກວດເບິ່ງຢາອີກຄັ້ງວ່າຖືກຕ້ອງແລ້ວຫຼືບໍ່ ຕາມທີ່ທ່ານໝໍເພິ່ນສັ່ງ. ຖ້າຖືກຕ້ອງແລ້ວ ເຮົາຈຶ່ງຖິ້ມໃສ່ຂີ້ເຫຍື້ອທີ່ມີຄວາມໝັ້ນຄົງ. ຈາກນັ້ນເຮົາກໍມາປ່ຽນຫົວເຂັມເປັນຫົວເຂັມສັກ ແລ້ວເຮົາກໍຈະໄລ່ອາກາດ. ຫຼັງຈາກໄລ່ອາກາດຮຽບຮ້ອຍແລ້ວ ເຮົາກໍຈະກວດເບິ່ງອຸປະກອນອີກຄັ້ງວ່າຄົບຖ້ວນແລ້ວຫຼືບໍ່ ກ່ອນຈະເຂົ້າຜ່າຄົນເຈັບ ແລະ ກວດເບິ່ງໃນໃບທີ່ໝໍເພິ່ນສັ່ງຢາຫັ້ນວ່າຖືກຕ້ອງແລ້ວບໍ່ ຕາມທີ່ໝໍເພິ່ນໃຫ້. ຖ້າຖືກຕ້ອງແລ້ວ ເຮົາກໍເຂົ້າໄປຫາຄົນເຈັບ. ກ່ອນທີ່ເຮົາຈະເຮັດຫັດຖະການກັບຄົນເຈັບ ເຮົາກໍຕ້ອງຈັດສະພາບແວດລ້ອມກ່ອນ ກໍຄືປິດຜ້າກັ້ງ, ປິດປະຕູ, ເປີດໄຟໃຫ້ສະຫວ່າງ ແລ້ວເຮົາກໍມາໃສ່ແມສ. ຈັດທ່ານອນໃຫ້ຄົນເຈັບ ໂດຍໃຫ້ເອື້ອຍນອນແມບເດີ ແລ້ວກໍເປີດແຕ່ບໍລິເວນທີ່ເຮົາຈະສັກ. ໂດຍເຮົາຈະແບ່ງກົ້ນອອກເປັນສີ່ສ່ວນ ກໍຄື ສ່ວນເທິງກໍຄືກະດູກອີລີແອັກຫາກະດູກເຊກຳ, ສ່ວນໃນກໍຄືກະດູກເຊກຳຫາກະດູກ ໂກຊິດ, ບັດສ່ວນລຸ່ມກໍຄືຕາມຮອຍພັບກົ້ນຫາກະດູກກົກຂາ, ສ່ວນນອກກໍຄືຕາມກະດູກອີລີແອັກຫາກະດູກກົກຂາ. ໂດຍເຮົາຈະສັກຢູ່ໃນ 1 ສ່ວນ 4 ເບື້ອງນອກຂອງກົ້ນ. ກ່ອນເຮົາຈະສັກ ເຮົາຈະໃສ່ຫຼັກການ ສອງໄວ ໜຶ່ງຊ້າ ກໍຄືສັກໄວ, ປ່ອຍນ້ຳຢາຊ້າ ແລ້ວກະຖອດໄວ. ເຮົາຈະສັກໃນມຸມ 60 ຫາ 90 ອົງສາ, ໂດຍເຮົາຈະເຊັດບໍລິເວນທີ່ເຮົາຈະສັກເປັນຮູບກົ້ນຫອຍ. ຫຼັງຈາກເຊັດແລ້ວ ເຮົາກໍກຽມຈະສັກ. ກ່ອນທີ່ເຮົາຈະສັກ ເຮົາຕ້ອງຕີຜິວໜັງບໍລິເວນທີ່ເຮົາຈະສັກ ແລ້ວສັກເປັນມຸມ 60 ຫາ 90 ອົງສາ. ດຶງເບິ່ງເພື່ອກວດເຊັກວ່າມີເລືອດໄຫຼຂຶ້ນມາບໍ່, ຖ້າບໍ່ມີແມ່ນສາມາດສັກໄດ້ ແລະ ກໍໂອ້ລົມຄົນເຈັບ, ຖາມຄົນເຈັບໄປນຳ. ໂດຍເອື້ອຍມີອາການມຶນຊາບໍລິເວນທີ່ນ້ອງສັກບໍ່? ເຈັບບໍ່? ເຮັດໂຕສະບາຍໆເດີ, ບໍ່ເກັງເດີ. ຫຼັງຈາກສັກໝົດແລ້ວ ເຮົາກໍຈະໃສ່ສຳລີແຫ້ງ. ຈ້ຳໄວ້ຊື່ໆ ບໍ່ໃຫ້ໜຽນ ເພາະວ່າຄົນເຈັບຈະເຈັບ. ຈ້ຳໄວ້ 1 ຫາ 2 ນາທີ ແລ້ວເອົາອອກ. ຈາກນັ້ນເຝົ້າເບິ່ງອາການຄົນເຈັບ 10 ຫາ 15 ນາທີ ພ້ອມໃຫ້ສຸຂະສຶກສາ. ໂດຍຖ້າວ່າເອື້ອຍມີອາການມຶນຊາ, ເຈັບຫົວ, ປວດຮາກ, ແລ້ວກະມຶນຊາເຈັບແຮງບໍລິເວນທີ່ນ້ອງສັກ ໃຫ້ເອື້ອຍໄປຫານ້ອງຢູ່ເຄົາເຕີເດີ ຫຼືເອື້ອຍ ຄັນບໍ່ເຫັນນ້ອງຫັ້ນ ໃຫ້ເອີ້ນພະຍາບານທ່ານອື່ນ. ຄັນວ່າເອື້ອຍລຸກ ຫຼືໄປເອງບໍ່ໄດ້ ໃຫ້ແຈ້ງຍາດຂອງເອື້ອຍໃຫ້ໄປບອກນ້ອງເດີ. ຂໍຂອບໃຈເອື້ອຍທີ່ໃຫ້ຄວາມຮ່ວມມື. ເຮົາກໍຈະເກັບມ້ຽນອຸປະກອນ. ໂດຍເຮົາຈະແງະເຂັມກັບສະແລງ, ເຮົາຈະຖິ້ມເຂັມໃສ່ຖັງຂີ້ເຫຍື້ອທີ່ມີຄວາມແຫຼມຄົມ, ສະແລງຖິ້ມໃສ່ຖັງຂີ້ເຫຍື້ອອີກອັນໜຶ່ງ. ແລ້ວເຮົາກໍຈະຖິ້ມສຳລີ ແລະ ຜ້າແຊໃສ່ຖັງຂີ້ເຫຍື້ອທີ່ຕິດເຊື້ອ. ຖອດຖົງມື. ລ້າງມືໃຫ້ຄົບຫ້າຂັ້ນຕອນ ເພື່ອໄປຈົດບັນທຶກ. ຖອດແມສ ຖິ້ມໃສ່ຖັງຂີ້ເຫຍື້ອຕິດເຊື້ອ ມາຈົດບັນທຶກ. ໃນວັນທີ 2 ເດືອນ 7 2026 ໄດ້ສັກຢາປາຣາເຊຕາໂມນເຂົ້າທາງກ້າມຊີ້ນກົ້ນໃຫ້ຄົນເຈັບ 2 ml ເຫັນວ່າຄົນເຈັບບໍ່ມີອາການແພ້ໃດໆ ຖືວ່າປົກກະຕິດີ. ຂໍຂອບໃຈອາຈານ.